ໂອ້ ຖ້າກັນຕິ. ໂອ້ ເຈົ້າທີ່ເຈົ້າຖິ່ນໄປແລ້ວ. ໂອ້ ເບີດ. ໂອ້ ໄປ ໄປ ໄປ. ໂອ້ ສະເຕັບໄປ ສະເຕັບພຸ້ນນະ. ສົງສານຄົນທາງຫຼັງດີກວ່າ. ໂອ້ ຢ່າງຊິວເກີນ. ເປັນຮອຍພັກ ຫາພັກບໍ່ຮອດ ບໍ່. ແມ່ນບໍ່? ມັນຕົວະກັນບໍ່? ບໍ່ຕົວະບາດນີ້. ມັນຮອດໄດ້ມາແລ້ວ ມັນຮອດແລ້ວ. ນັ້ນບໍ່? ໃຫ້ມັນຮອດ ເພິ່ນມາແລ້ວເນາະ. ເອີ ສູ້ໆ. ໂອ້ ບາດໂທ້. ປາກເຊບໍ່ນະ ຈຳປາສັກ. ວ້າວ ໂອ້ໂທ້. ຕາກັນຕິ. ໂອ້ ສູ້ ສູ້ ສູ້. ໂອ້ຍ ຢ່າງນີ້ທັງວັນຍັງໄດ້. ໂອ້ ກ່ອນ. ສະບາຍດີ ຕອນນີ້ກະຢູ່ວັດພູຈຳປາສັກ. ເມື່ອຍຫຼາຍ. ວ້າ ປາສາດຫີນ ວັດພູ. ໄປກັບໄກເນາະ ໄກທ່ອງທ່ຽວນີ້ ໄກທ່ອງທ່ຽວຊິວ່າໄປໃສວະ? ໄກນີ້ ໄກທ່ອງທ່ຽວບໍ່? ໄກ ເປັນໄກ ແມ່ນໄກ. ມັນພາເບິ່ງເນາະ ທີ່ຈິງອະມັນໃຫຍ່ ແຕ່ວ່າເຮົາມາຢູ່ຂ້າງບົນນີ້ ມັນຊິຄືນ້ອຍ. ເອີ ເປັນນ້ຳ ກວ້າງບໍ່? ກວ້າງ ກວ້າງ ເປັນນ້ຳທີ່ແບບລົງໄປໄດ້ງ່າຍ ດຽວຊິແສງຕາ ແຕ່ວ່າເຮົາຂຶ້ນມາເທິງ ເພາະວ່າເຮົາຢູ່ໃນຄວາມສູງ ມັນກະຊິເບິ່ງຄືນ້ອຍເນາະ ແຕ່ວ່າຖ້າລົງໄປຂ້າງລ່າງມັນກະໃຫຍ່. ແມ່ນ. ອັນນີ້ຈະເປັນວັດພູຈຳປາສັກຂອງເມືອງຊະນະສົມບູນ. ເອົ້າ ນີ້ກະຢູ່ໃນເມືອງຊະນະສົມບູນບໍ່? ແມ່ນ ເມືອງຊະນະສົມບູນ. ອໍ ຄືກວ້າງ. ເຮົາຍັງບໍ່ທັນເລາະທົ່ວ ແຕ່ວ່າເຮົາຊິພາທ່ານຜູ້ຊົມໄປຍ່າງຢູ່ພຸ້ນ. ໂອ້. ໃສ່ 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 ຕາມມາ ຕາມມາ ນຳ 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 ນຳໜ້າເລີຍ. ໂອ້ ງາມ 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 ງາມຫຼາຍ. ແຕ່ກໍອີກຢ່າງໜຶ່ງ ລະວັງເຕະຫີນເນາະ. ຕ້ອງລະວັງເນາະ. ຫົວກະຕີນີ້ສຳຄັນ. ຕ້ອງລະວັງເປັນຢ່າງດີ. ຕ້ອງລະວັງ. ບໍ່ຊັ້ນມີແບບ ຫົວກະຕີບຸກເນາະ. ອັນນີ້ກໍເປັນຫີນທີ່ວ່າ ນີ້ເປັນຫີນທີ່ວ່າເຂົາກໍ່ຂຶ້ນດ້ວຍຄວາມເຊື່ອຂອງລຸ້ນເກົ່າ ລຸ້ນເກົ່າຫັ້ນນະ. ໃຫ້ກໍ່ ຕໍ່ມາຈາກຍຸກໃໝ່ໆ ເຮົາກໍຍັງເຊື່ອຖືວ່າ ກໍ່ຂຶ້ນ ກໍ່ຂຶ້ນ ວ່າມັນມີຄວາມເຊື່ອຂອງຫຼາຍໆຄົນນະ ຕ່າງຄົນຕ່າງມີຄວາມເຊື່ອເນາະ. ແມ່ນ ແມ່ນ ແມ່ນ. ມາທາງນີ້ຕໍ່. ໄປ ໄປ. ຕົວນີ້ກໍບໍ່ຮູ້ວ່າທາດອີ່ສັງ ແຕ່ຄ້າຍໆຄືທາດພະນົມ ແຕ່ບໍ່ແມ່ນທາດພະນົມ. ອໍ ຄ້າຍໆກັນເນາະ. ຄ້າຍໆ ສົງໄສສ້າງປີດຽວກັນເບາະ ຫຼືວ່າຕາມຫຼັງເນາະ. ຕົວນີ້ເຮົາກໍບໍ່ໄດ້ສຶກສານະ. ກໍອີກຢ່າງເຮົາຊິພາໄປເບິ່ງເທິງ ເທິງຊິມີ ເຂົາຊິກໍ່ຫີນຂຶ້ນມາອີກ. ໝ່ອງນີ້ກໍໜ້າຊິເປັນໝ່ອງຂໍພອນບໍ່ ຫຼືວ່າສິ່ງສັກສິດທີ່ຄົນເຮົາຊິມາກາບໄຫວ້ຄືກັນ. ຮູບຊ້າງເນາະ ແກະສະຫຼັກເປັນຮູບຊ້າງ ຫຼືວ່າຮູບຊ້າງຂອງມີຫີນ ຫຼືວ່າແກະສະຫຼັກຂອງຫຍັງ. ຄວາມເກົ່າຄວາມແກ່ຂອງ ສປປ ລາວເຮົາເນາະ. ຄືວັດພູຈຳປາສັກ ແບບນີ້ເລີຍ. ແມ່ນ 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 ສຸດຍອດ. ອັນນີ້ເຂົາອ່ານວ່າ ຫ້າມຖິ້ມຂີ້ເຫຍື້ອ. ໂອເຄ ອໍ ພາສາອັງກິດເນາະ. ຊ່ອຍກັນຮັກສາຄວາມສະອາດຂອງມໍລະດົກໂລກເນາະ. ແມ່ນ ສຳນຽງພາກໃຕ້ເປະເລີຍເນາະ. ຈັດໄປຄັບໄກ້. ອັນນີ້ເຮົາກໍຊິສຸດພໍສ່ຳນີ້ ເຮົາຊິພາທ່ານຜູ້ຊົມມາສ່ຳນີ້ ແຕ່ວ່າເຮົາຊິກັບໄປໝ່ອງເກົ່າຕໍ່ ແຕ່ວ່າຂອງຫັ້ນຊິມີ ເຮົາຊິໄປຂໍພອນ. ຂໍພອນນຳພະ ແບບວ່າມີຄວາມເຊື່ອ ແລ້ວກໍຂໍພອນເພື່ອຄວາມສຸກກາຍສະບາຍໃຈເນາະ. ແຕ່ວ່າຢູ່ຫັ້ນກໍມີນ້ຳສັກສິດທີ່ໄຫຼອອກມາຈາກຫີນໃຫຍ່ ເຮົາສາມາດໄດ້ກິນນະ ຖາມວ່າກິນໄດ້ບໍ່ ກໍກິນໄດ້ ແຕ່ວ່າສ່ວນມາກເຂົາຊິບໍ່ກິນກັນນະ. ແຕ່ມັນເປັນນ້ຳທີ່ແບບຍັງບໍ່ທັນກັ່ນຕອງວ່າໄດ ຄວາມສະອາດ ແຕ່ວ່າເອົາມາພົມຫົວໄດ້. ຄືເວົ້າກັບນ້ຳຄຳ ເປັນນ້ຳສັກສິດ ກັບນ້ຳຄຳຫັ້ນແຫຼະ. ນ້ຳຄຳຫັ້ນແຫຼະ ແຕ່ວ່າເຮົາພົມຫົວເພື່ອຄວາມສັກສິດ. ພໍແລ້ວເນາະ ພົມຫົວກໍພໍເນາະ. ເອີ ຂໍພອນກໍໄດ້ ສັກສິດກໍໄດ້. ໂອເຄ ເອົາງ່າຍກໍນ້ຳສັກສິດ. ດຽວເຮົາ ຂອງວັດພູຈຳປາສັກເນາະ. ໄປ ແລ້ວໝ່ອງນີ້ເຮົາກໍຊິບໍ່ໄດ້ພາຍ່າງໄປເນາະ ເພາະວ່າເຮົາຢ້ານ. ບໍ່ເປັນຫຍັງ ຢ້ານຫຍັງ? ເຮົາຢ້ານເນາະ ມັນຖາມວ່າມີຫຍັງບໍ່? ບໍ່ມີ ແຕ່ວ່າເຮົາ ຄວາມເຮົາຢ້ານເອງ ເຮົາຊິບໍ່ພາທ່ານຜູ້ຊົມໄປ. ໂອເຄ ຕົກລົງໄປຄໍຫັກຕາຍເນາະ. ອໍ ເຂົາຊິບໍ່ເຫັນເຮົາ. ຄົນນອກທີ່ເຮົາ ວັດພູຈຳປາສັກຊິບໍ່ມີຄົນມາເນາະ. ໂອເຄ ດຽວ ຕອນນີ້ເຮົາຊິໄປພໍ້ກັນຢູ່ພຸ້ນອີກເທື່ອໜຶ່ງເນາະ. ເນາະ ເຮົາຊິພົບກັນຕອນຕໍ່ໄປເນາະ. ເຮົາຊິປິດກ່ອນ ປິດກ້ອງກ່ອນເນາະ. ເຮົາຊິຈົບຈາກນີ້ ແຕ່ວ່າເຮົາຊິພາທ່ານຜູ້ຊົມໄປຕໍ່ ໝ່ອງໃໝ່. ແມ່ນໆ ເນາະ ໂອເຄ ໂອເຄ ຂອບໃຈ. ສະບາຍດີ ມື້ນີ້ເຮົາມາທ່ຽວ ສປປ ລາວເນາະ. ເຮົາກໍເປັນຄົນລາວຫັ້ນແຫຼະ ເຮົາຊິເວົ້າ ສປປ ລາວກັນ. ມັນກໍເປັນໝ່ອງຂໍພອນທີ່ຄົນລາວເຮົາມາກາບໄຫວ້ ຫຼືວ່າຄົນຕ່າງຊາດມາກາບໄຫວ້ຄືກັນ ມາຂໍພອນ ແລະ ມີຫີນຍົກຂຶ້ນບິດຫົວຂໍພອນວ່າ ສ່ຽງດວງ. ບໍ່ໄດ້ສ່ຽງດວງ ແຕ່ຂໍພອນ. ເອີ ໃຫ້ຂໍພອນ ໃຫ້ຢູ່ດີມີແຮງ. ເອົ້າ ຖ້າຍົກບໍ່ຂຶ້ນໄດ້ ມັນກໍຈະ ບໍ່ຂຶ້ນຄົນບາບເນາະ. ກໍນັ້ນແຫຼະ ມັນສ່ຽງດວງ. ອັນນີ້ເຮົາຊິມາຍົກໃຫ້ເບິ່ງເນາະວ່າວິທີຍົກແບບໃດ ແຕ່ວ່າປົກກະຕິເຮົາຊິຊື້ ດອກໄມ້ ດອກໄມ້ ຫຼືວ່າຂັນໝາກເບັງ ໝາກບົງ ແຕ່ວ່າເຮົາຊິບໍ່ ແຕ່ວ່າເຮົາຊິມາລອງຍົກເບິ່ງ. ເກີບຖືເຂົ້າໄດ້ບໍ່? ຖືເຂົ້າໄດ້ ແຕ່ວ່າບໍ່ໃຫ້ຖືຂຶ້ນ. ຂຶ້ນໃສໄດ້? ຂຶ້ນຫານໄດ້. ອໍ ແຕ່ເຮົາຕ້ອງປົດ ປົດ ປົດ. ປົດໝວກເນາະ. ໂອ້ ແບບນີ້ ຕົວສຳເລັດ. ອີກສະຖານທີ່ໜຶ່ງຂອງວັດພູຕະປາສັກ ດຽວຊິພາໄປເບິ່ງນ້ຳສັກສິດ ໄປ ຕາມໄປ. ຕົວນີ້ກໍຂຶ້ນໄດ້ເນາະ ຕົວນີ້ກໍຂຶ້ນໄດ້ ແຕ່ວ່າເຮົາບໍ່ຂຶ້ນ ສູງ ເມື່ອຍ. ບໍ່ແນະນຳເນາະ. ບໍ່ແນະນຳ ຖ້າຊິຂຶ້ນກໍບໍ່ເປັນຫຍັງ ແຕ່ລະວັງໂຕດີໆ. ຕ້ອງລະວັງເນາະ ໃຊ້ຄວາມລະມັດລະວັງ. ເຮົາໝື່ນດົມ. ໝື່ນດົມ ແມ່ນຫຍັງເນາະ ໝື່ນດົມ ໝື່ນດົມ ແບບສັດທາ ຄວາມເຊື່ອ. ຄວາມເຊື່ອ ເຊື່ອ. ເຮົາ ພວກຕ່າງຊາດ ຫຼືວ່າລາວ ຄົນລາວ? ຄົນລາວ ຄົນລາວ ສ່ວນມາກເປັນຄົນລາວ. ຄົນຕ່າງຊາດກໍມີ. ໂອ້ ສະຖານທີ່ບູຮານເນາະ. ສັກສິດເນາະ ໃສ່ຖົມຫົວ ພົມຫົວ ເປັນສິລິມົງຄົນແກ່ຊີວິດ ເປັນຄວາມເຊື່ອຂອງຄົນລາວເຮົາເນາະ. ເປັນຕາພໍ່ຕາແມ່ເພິ່ນ ເພິ່ນສືບທອດມາ ແຕ່ຄາວແຕ່ກີ້. ແຕ່ລຸ້ນປູ່ລຸ້ນຍ່າເພິ່ນພາເຮັດ. ຖ່າຍມາເນາະ ຊິລອງລ້າງນ້ຳສັກສິດໃຫ້ຮ່າງກາຍ. ລ້າງບາບອອກບໍ່? ລ້າງບາບ ຊິບໍ່ເບິດດອກ. ບໍ່ເບິດ ນ້ຳສັກສິດໜ້າຈະຊ່ວຍໄດ້ເນາະ ໃຫ້ລ້າງບາບອອກ. ອັນນີ້ຊິເປັນຕອນຂາລົງປາສາດວັດພູ ແລ້ວກໍໄກເຮົາເນາະ ຊິຕາມໄກເຮົາໄປ ໄກເສື້ອຂາວ. ໃຈເຢັນພີ່ນ້ອງ ເຮົາຕ້ອງຄ່ອຍລົງ slowly. ຕອນນີ້ກໍເຂົ້າມາຢູ່ໃນອັນປາສາດວັດພູ ມາເບິ່ງຂ້າງໃນກັນເນາະ ມັນເປັນຈັ່ງໃດ. ນະ ທາງເທິງເປັນພູເນາະ. ເອົ້າ ໄກ່ ເຮີ້ຍ ໄກ່ ໂອ້ ໄກ່ອະໄລເນີ້ຍ ເປັນຕາຈ້າງມາ ໄກ່ບາດນີ້. ສະບາຍດີ ມື້ນີ້ເຮົາຊິພາມາເບິ່ງ ມາປາ ສາດ ອັນນັ້ນຊິເປັນ ເປັນ ທາງເທິງເນາະ ທາງເທິງ ທາງເທິງ ທາງເທິງນະ. ຕອນນີ້ເຮົາຢູ່ລຸ່ມແຫຼະ ທີ່ວ່າເຮົາຖ່າຍໄປກ່ອນໜ້ານີ້ ຫຼືວ່າດຽວເຮົາອັດຄລິບລົງໃຫ້ເບິ່ງ ມັນເປັນໝ່ອງໃດ. ແມ່ນ ດຽວໃຫ້ທ່ານຜູ້ເບິ່ງ ຜູ້ຊົມ ຫຼືວ່າທ່ານຜູ້ຊົມ ໄດ້ຫຼຽວລົງມາ ແລ້ວຊິເຫັນປາສາດນີ້ວ່ານ້ອຍຫຼືໃຫຍ່ສ່ຳໃດ ແຕ່ວ່າເຮົາລົງມາຢູ່ໃນປາສາດນີ້ແຫຼະ ຄັບ ຖືວ່າໃຫຍ່ຢູ່ ໃຫຍ່ເນາະ ໃຫຍ່ໆໆ ແມ່ນ ແຕ່ກໍງາມ ງາມ ເປັນຫີນທີ່ແບບ ເປັນຫີນທີ່ແບບແຂງ ແຂງ ແຂງ ຫີນບໍ່ອ່ອນ. ໂອ້ ຖ້າບໍ່ເຊື່ອມາກັດເບິ່ງໄດ້. ໃຜຊິມາກັດແລ້ວບາດນີ້. ໂອ້ ຫີນແຂງເຮັດໄດ້ຈັ່ງເຮັດເປັນຫຼ່ຽມໄດ້ຊະ ເຮັດເປັນຮູບຊົງໄດ້. ມີເຄື່ອງມືບໍ່? ໂອ້ ສະໄໝແຕ່ກີ້ ສະໄໝແຕ່ກີ້ ເອົາຫົວທຸບເອົາ. ໂອ້ ມັນແມ່ນບໍ່? ໂອ້ ເຮັດໄດ້ຈັ່ງໃດວະ ແບບເປີເຟັກ ແບບເວີອະວັງອະລັງການ. ໂອ້ ນີ້ໄປເລີນເຕະບານເນາະ. ອ້າວ ມັນຊິບໍ່ແມ່ນເດີ. ຫຍອກໆເນາະ ຢ່າໄປເຊື່ອ ເພາະວ່າເຮົາກໍບໍ່ຮູ້ເຮັດຂໍ້ມູນຄືກັນ ແຕ່ວ່າເຮົາເວົ້າມົ້ວເພື່ອຄວາມບັນເທີງ. ແມ່ນໆ ບັນເທີງບັນ ໄປ ໄປແບບ ສາລະຄືຊິບໍ່ມີແລ້ວເນາະ ຊ່ອງນີ້.